ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 4 ທັນວາ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຮອງປະທານປະເທດຕ້ອນຮັບທູດໂອຕິດເຂົ້າຢ້ຽມຄຳນັບອຳລາ. ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບທ່ານ ວີເຮມ ແມັກຊີມີລຽນ ດອນຄໍ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດໂອຕິດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງມີສຳນັກງານສະຖານທູດຕັ້ງຢູ່ບາງກອກ ແຫ່ງລາຊະອານາຈັກໄທ ເຂົ້າຢ້ຽມຄຳນັບອຳລາ ເມື່ອວັນທີ 3 ທັນວາ ທີ່ທຳນຽບປະທານປະເທດ. ໃນໂອກາດ ທ່ານທູດປະສົບຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນໂອກາດດັ່ງກ່າວ, ທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມຍິນດີ ແລະ ຊົມເຊີຍ ທີ່ໄດ້ສຳເລັດການປະຕິບັດໜ້າທີ່ການທູດປະຈຳລາວ. ຕະຫຼອດໄລຍະປະຕິບັດໜ້າທີ່, ທ່ານທູດໄດ້ເອົາໃຈໃສ່ຢ່າງຕັ້ງໜ້າ ໃນການປະກອບສ່ວນຮັດແໜ້ນສາຍພົວພັນຮ່ວມມື ແລະ ຊ່ວຍເຫຼືອເຊິ່ງກັນ ແລະ ກັນ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດໂອຕິດ ທີ່ມີມູນເຊື້ອມາແຕ່ດົນນານ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ໂອກາດນີ້, ທ່ານຮອງປະທານປະເທດຍັງໄດ້ອວຍພອນໃຫ້ທ່ານທູດຈົ່ງປະສົບຜົນສຳເລັດໃນໜ້າທີ່ໃໝ່ ແລະ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ທ່ານ ວີເຮມ ແມັກຊີມີລຽນ ດອນຄໍ ກໍໄດ້ສະແດງຄວາມຂອບໃຈຕໍ່ທ່ານຮອງປະທານປະເທດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງສະແດງຄວາມຂອບໃຈຕໍ່ການຈັດຕັ້ງທຸກຂັ້ນຂອງລາວ ທີ່ໄດ້ໃຫ້ການສະໜັບສະໜູນ, ໃຫ້ການຮ່ວມມືທີ່ດີ ແລະ ອຳນວຍຄວາມສະດວກທຸກຢ່າງໃນໄລຍະການປະຕິບັດໜ້າທີ່ ຈົນໄດ້ຮັບຜົນສຳເລັດເປັນຢ່າງດີ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສາທາລະນະລັດໂອຕິດ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 1 ກັນຍາ 1967. ການພົວພັນດ້ານເສດຖະກິດ, ການຄ້າ ແລະ ການລົງທຶນລາວ-ໂອຕິດ ແມ່ນຍັງບໍ່ທັນມີຫຼາຍ. ປັດຈຸບັນມີແປດຫົວໜ່ວຍວິສາຫະກິດ, ຂະແໜງການທີ່ມີການລົງທຶນຄື ການບໍລິການ, ອຸດສາຫະກຳ, ກິດຈະກຳວິຊາຊີບ ແລະ ວິຊາການ. ສິນຄ້າສົ່ງອອກຂອງລາວມີນ້ຳຕານ, ປີ 2024 ມູນຄ່າສົ່ງອອກ 173.188 ໂດລາ, ສິນຄ້ານຳເຂົ້າມີພາຫະນະທາງບົກ, ນອກຈາກລົດຈັກ, ລົດໄຖ, ເຄື່ອງມື, ເຄື່ອງໄຟຟ້າ ແລະ ອຸປະກອນໄຟຟ້າ, ຊິ້ນສ່ວນອາໄຫຼ່ລົດ, ປີ 2024 ມູນຄ່ານຳເຂົ້າ 1866.616 ໂດລາ. ຜົນສຳເລັດຂອງກອງປະຊຸມຄັ້ງທີ 48 ປະຈຳປີ 2026 ຂອງຄະນະກຳມະການຮ່ວມມືທະວີພາຄີລະຫວ່າງລັດຖະບານລາວ-ຫວຽດນາມ. ວັນທີ 3 ທັນວານີ້ ທີ່ນະຄອນຫຼວງວຽງຈັນ, ສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຮ່ວມເປັນປະທານຊີ້ນຳກອງປະຊຸມຄັ້ງທີ 48 ປະຈຳປີ 2026 ຂອງຄະນະກຳມະການຮ່ວມມືທະວີພາຄີລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມດັ່ງກ່າວ, ສອງຝ່າຍໄດ້ຮ່ວມກັນຕີລາຄາຜົນສຳເລັດຂອງການຈັດຕັ້ງປະຕິບັດຂໍ້ຕົກລົງຂອງການນຳຂັ້ນສູງ, ແຜນການຮ່ວມມືປະຈຳປີ 2025 ກໍຄືຍຸດທະສາດການຮ່ວມມື ແລະ ລະຫວ່າງສອງລັດຖະບານ ໄລຍະ 2021 ຫາ 2025 ພ້ອມການປຶກສາຫາລື ວາງທິດທາງແຜນການຮ່ວມມືປະຈຳປີ 2026 ແລະ ຍຸດທະສາດການຮ່ວມມືໄລຍະປີ 2026 ຫາ 2030. ນາຍົກລັດຖະມົນຕີຂອງສອງປະເທດໄດ້ຕີລາຄາສູງຕໍ່ບັນດາຜົນສຳເລັດຂອງການຈັດຕັ້ງປະຕິບັດຂໍ້ຕົກລົງແຜນການຮ່ວມມືປະຈຳປີ 2025 ໃນນັ້ນ ດ້ານການເມືອງ, ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ສືບຕໍ່ມີສະຖຽນລະພາບ, ສ້າງຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ ນັບມື້ນັບຫຼາຍຂຶ້ນ. ມູນຄ່າການຄ້າຂອງສອງປະເທດໝົດປີ 2025 ຄາດຄະເນຈະບັນລຸ ໄດ້ 3 ຕື້ໂດລາ, ເພີ່ມຂຶ້ນ 1.5 ເທື່ອທຽບໃສ່ປີ 2024, ລື່ນຄາດໝາຍທີ່ສອງຝ່າຍໄດ້ກຳນົດໄວ້. ການລົງທຶນຂອງຫວຽດນາມເຂົ້າມາລາວ ບັນລຸໄດ້ໝາກຜົນຢ່າງຕັ້ງໜ້າ. ໂຄງການໃຫຍ່ຈຳນວນໜຶ່ງໃນຂົງເຂດພະລັງງານ ເປັນຕົ້ນ ໂຄງການໄຟຟ້າພະລັງງານລົມ ເຈືອງເຊີນ ສະຫວັນ 1 ໄດ້ຮັບການຊຸກຍູ້ຈັດຕັ້ງຜັນຂະຫຍາຍເປັນຢ່າງດີ, ເຮັດໃຫ້ມູນຄ່າຈົດທະບຽນການລົງທຶນຂອງວິສາຫະກິດຫວຽດນາມເຂົ້າມາລາວ ໃນປີ 2025 ບັນລຸໄດ້ 6.21 ຕື້ໂດລາ, ເປັນອັນດັບໜຶ່ງໃນຈຳນວນ 85 ປະເທດຂອງພາກພື້ນທີ່ຫວຽດນາມລົງທຶນອອກຕ່າງປະເທດ. ລັດຖະບານຫວຽດນາມສືບຕໍ່ໃຫ້ທຶນການສຶກສາ, ກໍ່ສ້າງພະນັກງານ ແລະ ນັກຮຽນນັກສຶກສາລາວ ໄປຮຽນຢູ່ບັນດາສະຖາບັນການສຶກສາຂອງຫວຽດນາມ. ປັດຈຸບັນມີນັກສຶກສາລາວທີ່ພວມສຶກສາຮ່ຳຮຽນຢູ່ຫວຽດນາມ 10,000 ກວ່າຄົນ. ຜົນສຳເລັດຂອງກອງປະຊຸມຄັ້ງນີ້ ເປັນການປະກອບສ່ວນຢ່າງສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງຊາດລາວ-ຫວຽດນາມ ໃຫ້ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ໃນໂອກາດດຽວກັນນີ້, ສອງນາຍົກລັດຖະມົນຕີລາວ-ຫວຽດນາມ ຍັງໄດ້ເປັນສັກຂີພິຍານໃນການລົງທຶນບົດບັນທຶກກອງປະຊຸມຄັ້ງທີ 48 ຂໍ້ຕົກລົງວ່າດ້ວຍແຜນການຮ່ວມມືປະຈຳປີ 2026, ສັນຍາວ່າດ້ວຍການຮ່ວມມືໄລຍະ 5 ປີ 2026 ຫາ 2030 ແລະ ເອກະສານຮ່ວມມືລະຫວ່າງສອງຝ່າຍອີກຈຳນວນໜຶ່ງ. ປະທານສະພາແຫ່ງຊາດພົບປະປະທານສະພາທີ່ປຶກສາການເມືອງທົ່ວປະເທດຈີນ. ວັນທີ 2 ທັນວາຜ່ານມາ ທີ່ສະພາແຫ່ງຊາດ, ສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບ ແລະ ພົບປະກັບສະຫາຍ ຫວັງ ຮູໜິງ ກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ. ໃນໂອກາດນຳພາຄະນະຜູ້ແທນຂັ້ນສູງພັກລັດແຫ່ງສາທາລະນະລັດປະຊາຊົນຈີນ ເຂົ້າຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ໃນການພົບປະ, ສະຫາຍ ໄຊສົມພອນ ພົມວິຫານ ໄດ້ຕີລາຄາສູງຕໍ່ການເຂົ້າຮ່ວມພິທີດັ່ງກ່າວ ຂອງສະຫາຍ ຫວັງ ຮູໜິງ ພ້ອມດ້ວຍຄະນະ, ເຊິ່ງເປັນການໃຫ້ຄວາມສຳຄັນ, ກຳລັງໃຈອັນແຮງກ້າ ແລະ ເປັນການສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ, ທັງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອ, ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງຍາວນານຕາມທິດສີ່ດີ ກໍຄື ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ນັບມື້ເປັນຮູບປະທຳຍິ່ງໆຂຶ້ນ. ສະຫາຍປະທານສະພາແຫ່ງຊາດ ຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດອັນໃຫຍ່ຫຼວງຮອບດ້ານ ທີ່ປະຊາຊົນຈີນອ້າຍນ້ອງຍາດມາໄດ້ ພາຍໃຕ້ການນຳພາອັນເດັດດ່ຽວ ໜຽວແໜ້ນຂອງພັກຄອມມູນິດຈີນ ອັນມີສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດເປັນແກນກາງ, ໂດຍສະເພາະແມ່ນຜົນສຳເລັດໃນພາລະກິດສ້າງສາພັດທະນາສັງຄົມນິຍົມຕາມສີສັນພິເສດຂອງຈີນ, ບັນດາຂໍ້ລິເລີ່ມຕ່າງໆ ເປັນຕົ້ນແມ່ນຂໍ້ລິເລີ່ມໜຶ່ງແລວໜຶ່ງເສັ້ນທາງ ແລະ ຂໍ້ລິເລີ່ມວ່າດ້ວຍຄວາມໝັ້ນຄົງໃນທົ່ວໂລກ ໄດ້ຮັບການຕອບຮັບຢ່າງກວ້າງຂວາງຈາກນານາປະເທດໃນທົ່ວໂລກ, ເຮັດໃຫ້ສາທາລະນະລັດປະຊາຊົນຈີນມີບົດບາດ ແລະ ອິດທິພົນສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ສະຫາຍ ໄຊສົມພອນ ພົມວິຫານ ໄດ້ແຈ້ງໃຫ້ຝ່າຍຈີນຊາບກ່ຽວກັບສະພາບພົ້ນເດັ່ນຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຫຼັງມານີ້, ໂດຍສະເພາະແມ່ນຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ແຈ້ງໃຫ້ຊາບກ່ຽວກັບການກະກຽມການເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຊຸດທີ 5 ໃນຕົ້ນປີ 2026. ສອງຝ່າຍໄດ້ເປັນເອກະພາບກັນຕີລາຄາສູງ ທີ່ເຫັນວ່າການພົວພັນຮ່ວມມືລະຫວ່າງສອງປະເທດໄດ້ຮັບການເສີມຂະຫຍາຍເປັນຢ່າງດີມາໂດຍຕະຫຼອດ, ທັງທາງດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການຕ່າງປະເທດ, ການພັດທະນາຊັບພະຍາກອນມະນຸດ, ເສດຖະກິດ, ການຄ້າ, ການລົງທຶນ, ການຄົມມະນາຄົມຂົນສົ່ງ, ການທ່ອງທ່ຽວ, ວັດທະນະທຳ, ພິເສດເສັ້ນທາງລົດໄຟຄວາມໄວສູງລາວ-ຈີນ ເປີດນຳໃຊ້ມາເປັນເວລາ 4 ປີ, ລ້ວນແຕ່ໄດ້ສ້າງຜົນປະໂຫຍດອັນໃຫຍ່ຫຼວງຕໍ່ການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໄດ້ປ່ຽນປະເທດລາວຈາກປະເທດບໍ່ມີທາງອອກສູ່ທະເລ ເປັນປະເທດເຊື່ອມຈອດ ແລະ ເຊື່ອມໂຍງທີ່ແທ້ຈິງ. ສອງຝ່າຍໄດ້ຕີລາຄາສູງຕໍ່ການພົວພັນຮ່ວມມືທີ່ເປັນມູນເຊື້ອອັນດີງາມມາແຕ່ດົນນານ ລະຫວ່າງສອງອົງການນິຕິບັນຍັດໃນໄລຍະຜ່ານມາ ແລະ ເຫັນດີສືບຕໍ່ຊຸກຍູ້ເສີມຂະຫຍາຍການພົວພັນຮ່ວມມືອັນເປັນມູນເຊື້ອໃນຂົງເຂດຕ່າງໆ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ໃນຕໍ່ໜ້າໃຫ້ເປັນຮູບປະທຳ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ໃນໂອກາດດຽວກັນນີ້, ສະຫາຍ ຫວັງ ຫູໜິງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ໄຊສົມພອນ ພົມວິຫານ ພ້ອມດ້ວຍຄະນະ, ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ປະຊາຊົນລາວຍາດມາໄດ້ ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະຜ່ານມາ, ສະແດງຄວາມຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ສະແດງຄວາມຊົມເຊີຍຕໍ່ຜົນສຳເລັດການເຄື່ອນໄຫວຂອງສະພາແຫ່ງຊາດຊຸດທີ 9 ແລະ ອວຍພອນໃຫ້ສະພາແຫ່ງຊາດປະສົບຜົນສຳເລັດໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະມີຂຶ້ນໃນອະນາຄົດອັນໃກ້ໆນີ້. ເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຈະຈັດຂຶ້ນວັນທີ 22 ກຸມພາ 2026. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຈະຈັດຂຶ້ນຢ່າງເປັນທາງການໃນວັນທີ 22 ກຸມພາ 2026 ທີ່ຈະມາເຖິງ, ເຊິ່ງປະທານປະເທດໄດ້ອອກລັດຖະດຳລັດວ່າດ້ວຍການປະກາດວັນເລືອກຕັ້ງດັ່ງກ່າວ, ໂດຍໄດ້ກຳນົດເອົາວັນອາທິດ ກົງກັບວັນທີ 22 ກຸມພາ ເປັນວັນເລືອກຕັ້ງ. ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ໂຄສົກຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໄດ້ຖະແຫຼງຂ່າວໃນວັນທີ 3 ທັນວາ ກ່ຽວກັບການປະກາດວັນເລືອກຕັ້ງ, ໂດຍມີບາງຕອນໃຫ້ຮູ້ວ່າ ວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ ແລະ ຊີວິດການເມືອງຂອງປະຊາຊົນລາວບັນດາເຜົ່າ. ໃນຖານະຜູ້ເປັນເຈົ້າຂອງປະເທດຊາດ ແລະ ເປັນເຈົ້າຂອງອຳນາດລັດ, ເຊິ່ງເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ, ຜົນປະໂຫຍດຂອງປະຊາຊົນ ຕາມທີ່ໄດ້ກຳນົດໄວ້ໃນມາດຕາ 2 ຂອງລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບປີ 2025. ເນື່ອງຈາກວ່າໃນວັນທີ 22 ກຸມພາ 2026 ເປັນວັນທີ່ປະຊາຊົນລາວບັນດາເຜົ່າ ຜູ້ມີສິດເລືອກຕັ້ງທົ່ວປະເທດ ຈະໄດ້ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຕາງໜ້າຕົນປະຕິບັດສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ, ແນໃສ່ປົກປ້ອງສິດ ແລະ ຜົນປະໂຫຍດຂອງຊາດ, ຂອງທ້ອງຖິ່ນ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ພົນລະເມືອງລາວ, ນິຕິບຸກຄົນ ແລະ ການຈັດຕັ້ງ, ພ້ອມກັນສູ້ຊົນພັດທະນາປະເທດຊາດ ເພື່ອໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ທ່ານ ຈະເລີນ ເຢຍເປົາເຮີ ໃຫ້ຮູ້ຕື່ມອີກວ່າ ໃນໄລຍະແຕ່ນີ້ໄປຫາວັນທີ 7 ມັງກອນ 2026 ແມ່ນຈະໄດ້ສຸມໃສ່ເຜີຍແຜ່ຮ່ຳຮຽນເອກະສານເລືອກຕັ້ງ. ດັ່ງນັ້ນຈຶ່ງຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງທຸກຄົນ ຈົ່ງໄດ້ເຂົ້າຮ່ວມການຮ່ຳຮຽນເອກະສານກ່ຽວກັບວຽກງານເລືອກຕັ້ງໃຫ້ທົ່ວເຖິງ ເພື່ອກຳແໜ້ນ ແລະ ໃຊ້ສິດໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ພ້ອມທັງຮຽກຮ້ອງໃຫ້ປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງກະກຽມທາງຈິດໃຈ, ເຫື່ອແຮງ ເພື່ອເຂົ້າຮ່ວມການຄັດເລືອກຕັ້ງຄັ້ງນີ້ ໃຫ້ບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຮອງນາຍົກຕ້ອນຮັບຮອງລັດຖະມົນຕີກະຊວງປ້ອງກັນປະເທດຣັດເຊຍ. ທີ່ສຳນັກງານນາຍົກລັດຖະມົນຕີ, ສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ວາຊິລິໂອ ຊີມາກົບ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພາບຣັດເຊຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ທີ່ນະຄອນຫຼວງວຽງຈັນ. ໂອກາດນີ້, ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ກ່າວສະແດງຄວາມຍິນດີຕ້ອນຮັບ, ຊົມເຊີຍ, ຂອບໃຈ ແລະ ຕີລາຄາສູງຕໍ່ຄະນະຜູ້ແທນສະຫະພັນຣັດເຊຍ ທີ່ໄດ້ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີໃນຄັ້ງນີ້, ເຊິ່ງເປັນການສະໜັບສະໜູນ ແລະ ໃຫ້ກຳລັງໃຈອັນແຮງກ້າ ພັກລັດ ແລະ ປະຊາຊົນລາວບັນດາເຜົ່າ, ເຮັດໃຫ້ພິທີສະເຫຼີມສະຫຼອງວັນຊາດມີຄວາມໝາຍຄວາມສຳຄັນຍິ່ງຂຶ້ນ, ທັງເປັນການເສີມຂະຫຍາຍສາຍພົວພັນມິດຕະພາບອັນເປັນມູນເຊື້ອຍາວນານ, ຄວາມສາມັກຄີຮັກແພງ ແລະ ການພົວພັນຮ່ວມມືທີ່ດີ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ໃຫ້ນັບມື້ສືບຕໍ່ຈະເລີນງອກງາມຂຶ້ນເລື້ອຍໆ, ໄດ້ຕີລາຄາສູງຕໍ່ການພົວພັນຮ່ວມມືທີ່ນັບມື້ໄດ້ຮັບການເສີມຂະຫຍາຍ ແລະ ແຕກດອກອອກຜົນໃນຫຼາຍຂົງເຂດວຽກງານ, ໂດຍສະເພາະຂົງເຂດການເມືອງ, ການທະຫານ, ການພັດທະນາຊັບພະຍາກອນມະນຸດ, ເຕັກນິກ, ວຽກງານມະນຸດສະທຳ ແລະ ອື່ນໆ. ພ້ອມທັງສະເໜີຝ່າຍຣັດເຊຍສືບຕໍ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ໃນຂົງເຂດວຽກງານດັ່ງກ່າວຕື່ມອີກ. ໄດ້ກ່າວສະແດງຄວາມຂອບໃຈຢ່າງສູງຕໍ່ລັດຖະບານ ກໍຄືກອງທັບ ແລະ ປະຊາຊົນຣັດເຊຍ ອ້າຍນ້ອງທີ່ຍາມໃດກໍໄດ້ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນພັກລັດ ແລະ ປະຊາຊົນລາວ ໃນພາລະກິດແຫ່ງການຕໍ່ສູ້ກູ້ຊາດໃນເມື່ອກ່ອນ ກໍຄືພາລະກິດແຫ່ງການສ້າງສາ ແລະ ພັດທະນາປະເທດຊາດໃນປັດຈຸບັນ. ນອກຈາກນັ້ນ, ຍັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງການນຳຂັ້ນສູງກອງທັບ ແລະ ປະຊາຊົນຣັດເຊຍຕື່ມອີກ. ໂອກາດດຽວກັນນີ້, ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ກໍໄດ້ກ່າວສະແດງຄວາມຂອບໃຈຕ້ອນຮັບອັນອົບອຸ່ນຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ແລະ ພາກສ່ວນທີ່ກ່ຽວຂ້ອງໃນຄັ້ງນີ້, ພ້ອມທັງແຈ້ງໃຫ້ຊາບກ່ຽວກັບເນື້ອໃນການພົບປະກັບສະຫາຍລັດຖະມົນຕີກະຊວງປ້ອງກັນປະເທດໃນມື້ຜ່ານມາ, ໂດຍສະເພາະການລົງເລິກແຜນການຮ່ວມມືສອງກອງທັບ ຣັດເຊຍ-ລາວ ໃນຕໍ່ໜ້າ. ຄຽງຄູ່ກັນນັ້ນກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດກອງປະຊຸມລັດຖະມົນຕີປ້ອງກັນປະເທດອາຊຽນ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບໃນປີຜ່ານມາ. ອັນສຳຄັນແມ່ນໄດ້ກ່າວສະແດງຄວາມຍິນດີ ແລະ ຊົມເຊີຍຕໍ່ການສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ, ໂດຍສະເພາະການເດີນສວນສະໜາມ ເຫັນວ່າມີຄວາມສະຫງ່າງາມ, ເປັນລະບຽບຮຽບຮ້ອຍ ແລະ ສຳເລັດຕາມຄາດໝາຍທີ່ກຳນົດໄວ້. 50 ປີ ພັກລັດນຳພາເຮັດໃຫ້ມີການພັດທະນາຢ່າງບໍ່ຢຸດຢັ້ງ. ທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ ເປັນໜຶ່ງໃນການນຳນະຄອນຫຼວງວຽງຈັນ ທີ່ໄດ້ຮັບການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ຮູ້ວ່າ ຂ້າພະເຈົ້າມີຄວາມພາກພູມໃຈ ແລະ ປີຕິຍິນດີທີ່ໄດ້ຮັບການປະດັບຫຼຽນຄັ້ງນີ້ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ວັນທີ 2 ທັນວາ 2025. ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງຕໍ່ການເຕີບໃຫຍ່ເຂັ້ມແຂງ ແລະ ການພັດທະນາຂອງປະເທດຊາດເປັນກ້າວໆ ເຊິ່ງເຫັນໄດ້ວ່າປະເທດຊາດມີຄວາມສະຫງົບ, ມີຄວາມສີວິໄລຈະເລີນກ້າວໜ້າ, ປະຊາຊົນມີຊີວິດການເປັນຢູ່ນັບມື້ນັບດີຂຶ້ນ ຍ້ອນການນຳພາຂອງພັກປະຊາຊົນປະຕິວັດລາວ. ໃນປີນີ້, ນອກຈາກຈະຄົບຮອບ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ຍັງເປັນປີທີ່ຄົບຮອບ 105 ປີ ວັນເກີດຂອງປະທານໄກສອນ ພົມວິຫານ, ເຊິ່ງເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ເປັນຜູ້ນຳພາປວງຊົນລາວຕໍ່ສູ້ປົດປ່ອຍຊາດ, ເຊິ່ງເພິ່ນໄດ້ປະໄວ້ຄຸນງາມຄວາມດີ, ມູນເຊື້ອປະຕິວັດອັນແທ້ຈິງໄວ້ໃຫ້ປະເທດຊາດ, ຂ້າພະເຈົ້າໃນນາມສ່ວນຕົວ ກໍຄືຕາງໜ້າໃຫ້ອົງຄະນະພັກເມືອງໄຊທານີ ຈະນຳເອົາຄຸນງາມຄວາມດີ, ຄຸນສົມບັດ, ສິນທຳປະຕິວັດ ແລະ ມູນເຊື້ອການຕໍ່ສູ້, ການເສຍສະຫຼະເພື່ອປະເທດຊາດຂອງທ່ານ ເສີມຂະຫຍາຍເຂົ້າໃນການດຳລົງຊີວິດ ກໍຄື ເສີມຂະຫຍາຍເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານ ໃຫ້ມີຄວາມເຂັ້ມແຂງຂຶ້ນໄປເລື້ອຍໆ ເພື່ອປະກອບສ່ວນນຳພາປະເທດຊາດໃຫ້ພັດທະນາກ້າວຂຶ້ນຢ່າງບໍ່ຢຸດຢັ້ງ. ເນື່ອງໃນໂອກາດວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ຂໍສະແດງຄວາມຮູ້ບຸນຄຸນຢ່າງສູງຕໍ່ພັກລັດ ແລະ ອວຍພອນໄຊໃຫ້ການນຳພັກລັດທຸກຂັ້ນ ຈົ່ງມີພະລານາໄມສົມບູນ, ສືບຕໍ່ນຳພາປະເທດຊາດໃຫ້ພັດທະນາຢ່າງຕໍ່ເນື່ອງ. ທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ ໄດ້ກ່າວບາງຕອນວ່າ. ເຈົ້າ, ກະຂໍສະບາຍດີບັນດາທ່ານ. ກະມື້ນີ້ເນາະ ຂ້າພະເຈົ້າໃນນາມການນຳນະຄອນຫຼວງວຽງຈັນ ກໍຄືໃນນາມສ່ວນຕົວ ແລະ ໃນນາມຕາງໜ້າໃຫ້ແກ່ການນຳຂອງເມືອງໄຊທານີ ກະສຸດທີ່ຮູ້ສຶກດີໃຈ ແລະ ກະເປັນກຽດຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມ ກໍຄືພິທີປະດັບຫຼຽນກາລະນຶກຄົບຮອບ 50 ປີ ເນື່ອງໃນໂອກາດວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ຖືວ່າເປັນໂອກາດໜຶ່ງທີ່ມີຄວາມໝາຍຄວາມສຳຄັນສຳລັບຂ້າພະເຈົ້າ ກໍຄືຊີວິດຂອງການປະຕິບັດໜ້າທີ່ຂອງຂ້າພະເຈົ້າ, ເຊິ່ງຖືວ່າເປັນຫຼຽນກາທີ່ມີຄວາມໝາຍຄວາມສຳຄັນ. ພໍດີຂ້າພະເຈົ້າກໍຖືວ່າໄດ້ຮັບໜ້າທີ່ໄປປະຈຳການຢູ່ເມືອງໄຊທານີ ກໍຖືວ່າພໍດີຄົບຮອບປີກວ່າໆເນາະ ແລະ ຖືວ່າຜ່ານມານັ້ນກໍໄດ້ປະກອບສ່ວນຢ່າງຕັ້ງໜ້າ ແລະ ກໍເຂົ້າໃນຂະບວນການໃນການພັດທະນາເສດຖະກິດສັງຄົມ ກໍຄືຕະຫຼອດໃນໄລຍະຜ່ານມາໃນການປະຕິບັດໜ້າທີ່ຂອງຂ້າພະເຈົ້າ ກໍຖືວ່າເປັນໂອກາດ ແລະ ກໍເປັນຫຼຽນກາໜຶ່ງ ຈຸດທີ່ມີຄວາມໝາຍຄວາມສຳຄັນສຳລັບຂ້າພະເຈົ້າເນາະ. ກະໃນໂອກາດດັ່ງກ່າວນີ້ ກະຂໍສະແດງຄວາມຂອບໃຈຢ່າງສູງ ແລະ ກະຮູ້ບຸນຄຸນມາຍັງການນຳພັກລັດທຸກຂັ້ນ ທີ່ໄດ້ໃຫ້ຄວາມໄວ້ເນື້ອເຊື່ອໃຈ ແລະ ກະສະໜັບສະໜູນຂ້າພະເຈົ້າເນາະ ໄດ້ມີມື້ນີ້ເນາະ. ຂໍຂອບໃຈ. ປະດັບຫຼຽນໄຊພັດທະນາຊັ້ນສອງໃຫ້ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ນະຄອນຫຼວງວຽງຈັນໄດ້ຈັດພິທີປະດັບຫຼຽນໄຊພັດທະນາຊັ້ນສອງຂອງລັດຖະບານລາວ ໃຫ້ແກ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 2 ທັນວາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ. ເນື່ອງໃນໂອກາດທີ່ຄະນະຜູ້ແທນນະຄອນຫຼວງວຽງຈັນ ຮ່າໂນ້ຍ ເດີນທາງມາຢ້ຽມຢາມ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ໂດຍການໃຫ້ກຽດປະດັບ ແລະ ມອບໃບຢັ້ງຢືນຂອງສະຫາຍ ອະນຸພາບ ຕຸນາລົມ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຕາງໜ້າຂຶ້ນຮັບໃບຢັ້ງຢືນຂອງສະຫາຍ ຫງຽນ ຫຍຸຍງອກ, ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ, ມີສະຫາຍ ອາດສະພັງທອງ ສີພັນດອນ, ເຈົ້າຄອງນະຄອນຫຼວງວຽງຈັນ, ພ້ອມດ້ວຍບັນດາການນຳນະຄອນຫຼວງວຽງຈັນ, ການນຳຂັ້ນສູງນະຄອນຫຼວງຮ່າໂນ້ຍ, ຮອງລັດຖະມົນຕີກະຊວງຕຳຫຼວດ, ຮອງຫົວໜ້າຄະນະນະໂຍບາຍ ແລະ ແຜນຍຸດທະສາດສູນກາງພັກ, ຮອງທູດຫວຽດນາມປະຈຳລາວ, ມີບັນດາຂະແໜງການ, ພະນັກງານ, ວິຊາການ, ຊາວໜຸ່ມເຍົາວະຊົນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ສະຫາຍ ພູທອນ ແກ້ວດວງມະນີ, ຄະນະປະຈຳພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານດຳລັດ ແລະ ມອບໃບສິດຂອງປະທານປະເທດ ວ່າດ້ວຍການມອບໃບຢັ້ງຢືນ ແລະ ປະດັບຫຼຽນໄຊພັດທະນາຊັ້ນສອງ ໃຫ້ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງເປັນການປະດັບຫຼຽນຄັ້ງນີ້ເປັນການຢັ້ງຢືນໃຫ້ເຫັນເຖິງບັນດາຜົນງານອັນໃຫຍ່ຫຼວງ ທີ່ນະຄອນຫຼວງຮ່າໂນ້ຍໄດ້ປະກອບສ່ວນຊ່ວຍເຫຼືອນະຄອນຫຼວງວຽງຈັນໃນໄລຍະຜ່ານມາ. ການຊ່ວຍເຫຼືອປະກອບມີ ການຈັດຊຸດຝຶກອົບຮົມໃຫ້ພະນັກງານຫຼັກແຫຼ່ງຂອງນະຄອນຫຼວງວຽງຈັນ, ກໍ່ສ້າງບຸກຄະລາກອນໃຫ້ພະນັກງານ ແລະ ລູກຫຼານຂອງນະຄອນຫຼວງວຽງຈັນ, ໂດຍສະເພາະການປະກອບສ່ວນດ້ານທຶນຮອນ ໃນໂຄງການກໍ່ສ້າງສຳນັກງານພະແນກຍຸຕິທຳ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ ມູນຄ່າ 3 ລ້ານໂດລາສະຫະລັດ, ເຊິ່ງເປັນການປະກອບສ່ວນຊ່ວຍເຫຼືອທາງດ້ານພື້ນຖານໂຄງລ່າງອັນສຳຄັນໃຫ້ແກ່ນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ສາທາລະນະລັດປະຊາຊົນຈີນ ຮຽກຮ້ອງໃຫ້ປະຊາຄົມໂລກສະໜັບສະໜູນອີຣັກຕ້ານການກໍ່ການຮ້າຍ. ປະຊາຄົມໂລກຄວນເດັດດ່ຽວສະໜັບສະໜູນອີຣັກ ເພີ່ມທະວີການສ້າງຄວາມສາມາດໃນການຕ້ານການກໍ່ການຮ້າຍ, ໃຊ້ມາດຕະການທີ່ເຂັ້ມແຂງ, ປາບປາມອິດທິກຳລັງຂອງລັດທິການກໍ່ການຮ້າຍທີ່ຍັງມີຢູ່, ເສີມຂະຫຍາຍໝາກຜົນແຫ່ງການຕ້ານການກໍ່ການຮ້າຍທີ່ບໍ່ງ່າຍ ກ່ອນຈະໄດ້ມາຮັກສາສະຖຽນລະພາບ ແລະ ຄວາມໝັ້ນຄົງແຫ່ງຊາດ. ຝ່າຍຕ່າງໆພາຍໃນອີຣັກ ເພີ່ມທະວີຄວາມສາມັກຄີ, ບັນລຸຄວາມປອງດອງກັນ, ສອດຄ່ອງກັບຜົນປະໂຫຍດພື້ນຖານຂອງປະຊາຊົນອີຣັກ. ສາທາລະນະລັດປະຊາຊົນຈີນ ສະໜັບສະໜູນອີຣັກ ເສີມຂະຫຍາຍສາຍພົວພັນຄູ່ຮ່ວມມື ຖານບ້ານໃກ້ເຮືອນຄຽງກັບປະເທດຕ່າງໆໃນພາກພື້ນ, ສືບຕໍ່ເສີມຂະຫຍາຍບົດບາດສຳຄັນເຂົ້າໃນການຊຸກຍູ້ຄວາມສາມັກຄີຂອງພາກພື້ນ, ກໍຄືການຮັກສາຄວາມໝັ້ນຄົງຂອງພາກພື້ນ, ອະທິປະໄຕ, ເອກະລາດ ແລະ ພື້ນແຜ່ນດິນອັນຄົບຖ້ວນ, ຄວນໄດ້ຮັບຄວາມເຄົາລົບ ແລະ ການປົກປັກຮັກສາ. ປະເທດຜະລິດນ້ຳມັນເຊື້ອໄຟລາຍໃຫຍ່ຈະຮັກສາແຜນການໂຈະການເພີ່ມປະລິມານການຜະລິດໃນ 3 ເດືອນຕົ້ນປີຕໍ່ໜ້າ. ໃນ 3 ເດືອນຕົ້ນປີໜ້າ, ສູນກາງຈີນ, ອົງການປະເທດຜູ້ສົ່ງອອກນ້ຳມັນເຊື້ອໄຟ ຫຼື ໂອເປັກ ໄດ້ອອກຖະແຫຼງການວ່າ ປະເທດຜະລິດນ້ຳມັນເຊື້ອໄຟລາຍໃຫຍ່ທີ່ເປັນສະມາຊິກໂອເປັກ ແລະ ນອກໂອເປັກທັງໝົດແປດປະເທດ ໄດ້ຕົກລົງວ່າຈະຮັກສາແຜນການປະລິມານການຜະລິດທີ່ຖືກກຳນົດໄວ້ໃນຕົ້ນເດືອນພະຈິກປີນີ້, ໂຈະການເພີ່ມຜະລິດໃນ 3 ເດືອນຕົ້ນປີ 2026 ເຊິ່ງຈະຮັກສາປະລິມານການຜະລິດເທົ່າກັນກັບເດືອນທັນວາປີ 2025. ຂະນະທີ່ຜູ້ຕາງໜ້າຂອງອາຣາບີຊາອຸດິດ, ຣັດເຊຍ, ອີຣັກ, ສະຫະລັດອາຣັບເອມີ, ກູເວດ, ກາຊັກສະຖານ, ອານຊີຣີ ແລະ ໂອມານ ຈະໄດ້ຈັດກອງປະຊຸມທາງອອນລາຍ ເພື່ອປຶກສາຫາລືກ່ຽວກັບສະຖານະການ ແລະ ອະນາຄົດຂອງຕະຫຼາດນ້ຳມັນເຊື້ອໄຟສາກົນ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 4 ທັນວາ 2025. ຄວາມກົດດັນສູງຂອງອາກາດໜາວເຢັນຍັງຈະສືບຕໍ່ມີກຳລັງແຮງປານກາງແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງສືບຕໍ່ເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າຢູ່ແຕ່ລະພາກ ແລະ ໝອກໜາປົກຄຸມຢູ່ບາງທ້ອງຖິ່ນແຂວງພາກເໜືອ ແລະ ເຂດພູພຽງບໍລະເວນ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມລົມພັດແຮງຢູ່ບາງທ້ອງຖິ່ນແຂວງພາກໃຕ້. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 4 ຫາເວລາ 2 ໂມງຂອງວັນທີ 5 ທັນວາ 2025. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ, ຊຽງຂວາງ ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຍັງຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 7 ຫາ 24 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດໜາວເຢັນ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຍັງຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 9 ຫາ 27 ອົງສາ. ນະຄອນຫຼວງວຽງຈັນ, ອາກາດໜາວເຢັນໃນຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຍັງຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ. ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ພາກກາງ, ອາກາດເຢັນຫາອາກາດໜາວເຢັນໃນຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຍັງຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ. ອຸນຫະພູມໃນລະຫວ່າງ 17 ຫາ 32 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຍັງຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 9 ຫາ 27 ອົງສາ. ພ ພາກໃຕ້ ອາກາດເຢັນຫາໜາວເຢັນໃນຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຍັງຈະມີຝົນຕົກໃນລະດັບຄ່ອຍ ພ້ອມລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 18 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ, ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 11 ຫາ 25 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.